ຂໍນ້ອມໄຫວ້ແດ່ຄຸນພະຜູ້ມີພະພາກເຈົ້າ ອັນເປັນສາສະດາເອກຂອງເທວະດາ, ມານ, ພົມ, ມະນຸດ ແລະ ໝູ່ສັດທັງຫຼາຍ. ເປັນຜູ້ຄົ້ນພົບພະທຳຄຳສອນ ແລະ ເຜີຍແຜ່ພະທຳຄຳສອນດ້ວຍພະອົງເອງ. ມື້ນີ້ຈະມາບັນຍາຍຫົວຂໍ້ທຳທີ່ມີຊື່ວ່າ ການກາບໄຫວ້ພະພຸດທະຮູບແລ້ວໄດ້ຫຍັງ? ມື້ນີ້ຈະມາໄຂຂໍ້ສົງໄສຂອງຄຳວ່າ ການກາບໄຫວ້ພະພຸດທະຮູບແລ້ວໄດ້ຫຍັງ? ການກາບໄຫວ້ພະພຸດທະຮູບເປັນການສະແດງເຖິງຄວາມເຄົາລົບ ແລະ ຄວາມສັດທາຕໍ່ພະສຳມາສຳພຸດທະເຈົ້າ, ເຊິ່ງເປັນຜູ້ຄົ້ນພົບ ແລະ ເຜີຍແຜ່ພະທຳຄຳສອນໃນພະພຸດທະສາສະໜາ. ການກາບໄຫວ້ພະພຸດທະຮູບຢ່າງຖືກຕ້ອງ ແລະ ດ້ວຍຄວາມຕັ້ງໃຈແທ້ຈະນຳມາເຊິ່ງຜົນດີຫຼາຍປະການດັ່ງນີ້: ໜຶ່ງ, ຄວາມສະຫງົບ ແລະ ຄວາມສຸກທາງໃຈ. ການກາບໄຫວ້ພະພຸດທະຮູບຊ່ວຍໃຫ້ຈິດໃຈສະຫງົບ ແລະ ຜ່ອນຄາຍຈາກຄວາມວຸ່ນວາຍໃນຊີວິດປະຈຳວັນ. ການລະນຶກເຖິງຄຸນຂອງພະພຸດທະເຈົ້າ ແລະ ພະທຳຄຳສອນ ຊ່ວຍໃຫ້ເກີດສະຕິ ແລະ ປັນຍາໃນການດຳເນີນຊີວິດ. ການທຳສະມາທິຂະນະກາບໄຫວ້ຊ່ວຍໃຫ້ຈິດໃຈມີສະມາທິ ແລະ ມີພະລັງໃນການປະເຊີນໜ້າກັບຄວາມຍາກລຳບາກ. ສອງ, ຄວາມຈະເລີນກ້າວໜ້າໃນຊີວິດ. ການກາບໄຫວ້ພະພຸດທະຮູບດ້ວຍຄວາມເຄົາລົບ ແລະ ສັດທາ ຈະນຳມາເປັນເຊິ່ງຄວາມສິລິມົງຄຸນໃນຊີວິດ. ການປະຕິບັດຕາມຄຳສອນຂອງພະພຸດທະເຈົ້າ ເຊັ່ນ ການໃຫ້ທານ, ການຮັກສາສິນ ແລະ ການຈະເລີນພາວະນາ ຈະຊ່ວຍໃຫ້ຊີວິດມີຄວາມຈະເລີນກ້າວໜ້າໃນທຸກດ້ານ. ການມີຈິດໃຈທີ່ສະຫງົບ ແລະ ມີສະຕິ ຈະຊ່ວຍໃຫ້ການຕັດສິນໃຈ ແລະ ການເຮັດວຽກເປັນໄປຢ່າງມີປະສິດທິພາບ. ຂໍ້ທີສາມ, ການຫຼຸດຄວາມເຫັນແກ່ຕົວ ແລະ ເພີ່ມຄວາມມີເມດຕາຂຶ້ນ. ການລະນຶກເຖິງພະຄຸນຂອງພະພຸດທະເຈົ້າ ແລະ ພະທຳຄຳສອນຂອງພະພຸດທະເຈົ້າ ຊ່ວຍຫຼຸດຜ່ອນຄວາມເຫັນແກ່ຕົວ ແລະ ເພີ່ມຄວາມເມດຕາຕໍ່ຜູ້ອື່ນໃຫ້ຫຼາຍຂຶ້ນ. ການໃຫ້ທານ ແລະ ການຊ່ວຍເຫຼືອຜູ້ອື່ນ ເປັນການສະແດງອອກເຖິງຄວາມເມດຕາ ແລະ ເປັນການສ້າງບຸນກຸສົນ. ການມີຈິດໃຈເມດຕາຈະຊ່ວຍໃຫ້ມີຄວາມສຳພັນທີ່ດີກັບຜູ້ອື່ນ ແລະ ເປັນທີ່ຮັກຕໍ່ຄົນຮອບຂ້າງ. ສີ່, ການບັນລຸທຳ. ການກາບໄຫວ້ພະພຸດທະຮູບ ແລະ ການປະຕິບັດຕາມຄຳສອນຂອງພະພຸດທະເຈົ້າ ເປັນຂັ້ນຕອນສຳຄັນຂອງການບັນລຸທຳ. ການສຶກສາ ແລະ ການປະຕິບັດທຳຢ່າງຕໍ່ເນື່ອງ ຈະຊ່ວຍໃຫ້ເຂົ້າໃຈຄວາມເປັນຈິງຂອງຊີວິດ ແລະ ຫຼຸດພົ້ນຈາກຄວາມທຸກ. ການບັນລຸທຳເປັນເປົ້າໝາຍສູງສຸດຂອງການປະຕິບັດທຳໃນພະພຸດທະສາສະໜາ. ນອກຈາກນີ້, ການກາບໄຫວ້ພະພຸດທະຮູບຍັງເປັນການສືບທອດພະພຸດທະສາສະໜາ ແລະ ວັດທະນະທຳອັນດີງາມຂອງລາວອີກດ້ວຍ. ຂໍແນະນຳເລີຍວ່າ ການກາບໄຫວ້ພະພຸດທະຮູບຄວນເຄົາລົບ ແລະ ສັດທາຢ່າງຕັ້ງໃຈ. ຈົ່ງລະນຶກເຖິງຄຸນຂອງພະພຸດທະເຈົ້າ ແລະ ພະທຳຄຳສອນຂອງພະພຸດທະເຈົ້າ ແລະ ປະຕິບັດຕາມຄຳສອນຂອງພະພຸດທະເຈົ້າ ເພື່ອຄວາມສຸກ ແລະ ຄວາມຈະເລີນໃນຊີວິດ. ເຊິ່ງນີ້ກໍຄືຫົວຂໍ້ທຳທີ່ມີຊື່ວ່າ ການກາບໄຫວ້ພະພຸດທະຮູບແລ້ວໄດ້ຫຍັງ? ເຊິ່ງວ່າມາຮອດນີ້ກໍເຫັນວ່າສົມຄວນແກ່ເວລາແລ້ວ, ກໍວ່າຈະໄດ້ຍຸຕິໄວ້ແຕ່ພຽງເທົ່ານີ້. ຂໍຂອບໃຈ.